ຈະເລີນພອນນະ ຍາດໂຍມ. ມື້ນີ້ກໍເປັນວັນສິນເນາະ ເປັນວັນອຸໂບສົດ ມີໂອກາດກໍຢາກເອົາທຳມະມາໃຫ້ເຮົາຟັງ ມາຮ່ວມສົນທະນາເນາະ ກັບຍາດໂຍມເນາະ. ມື້ນີ້ເປັນວັນອຸໂບສົດ ແຮມ 15 ຄ່ຳ ເດືອນ 4 ປະມານນີ້ ເປັນວັນທີ່ເອີ້ນວ່າເປັນວັນທຳມະສະວະນາ ເປັນວັນແຫ່ງການຟັງທຳ. ມື້ນີ້ກໍວ່າຊິເອົາທຳມະກ່ຽວກັບເລື່ອງຂອງຄວາມທຸກ ກ່ຽວກັບເລື່ອງຂອງຄວາມທຸກ ມາໃຫ້ເຮົາຮ່ວມກັນຮັບຟັງ ກ່ຽວກັບເລື່ອງຂອງຄວາມທຸກ ມາຮຽນຮູ້ກ່ຽວກັບຄວາມທຸກນະ. ພະພຸດທະເຈົ້ານະ ເພິ່ນໄດ້ສະແດງໄວ້ຢູ່ໃນບາງສູດ ບາງບ່ອນເນາະ ວ່າຄວາມທຸກນີ້ເປັນສິ່ງທີ່ເຮົາທຸກຄົນກໍເຈີກັນຢູ່ເນາະ ເຈີກັນເປັນປະຈຳເນາະ. ຕ່າງແຕ່ວ່າເວລາເຈີຄວາມທຸກ ພໍ້ຄວາມທຸກແລ້ວ ແກ້ແບບໃດເນາະ ຮູ້ແບບໃດ ຫຼືເຮົາເປັນຜູ້ທີ່ເປັນທຸກຊື່ໆ ເປັນທຸກ ປະສົບກັບຄວາມທຸກຊື່ໆ ແຕ່ກໍບໍ່ ກໍແນ່ນອນເນາະ ທຸກຄົນເນາະ ແມ່ນແທ້ສະພາບປັດຈຸບັນເນາະ. ພະພຸດທະເຈົ້າເພິ່ນບອກວ່າ ຄວາມທຸກນີ້ເປັນເລື່ອງທີ່ຄວນຮຽນຮູ້ເດ້ ເປັນເລື່ອງທີ່ຄວນຮຽນຮູ້. ເຮົາຊິຮູ້ຄວາມທຸກແບບໃດ ຈຶ່ງຊິເຮັດໃຫ້ເຮົາພົ້ນໄປຈາກຄວາມທຸກໄດ້? ພະພຸດທະເຈົ້າຂອງເຮົາພະອົງກໍຕລັດສະຮູ້ເລື່ອງນີ້ໂດຍຕົງເດ້ ທີ່ຈິງແລ້ວເນາະ. ພະພຸດທະເຈົ້າຂອງເຮົານີ້ຕັດສະຮູ້ກ່ຽວກັບຄວາມທຸກນີ້ໂດຍຕົງ. ພະພຸດທະອົງບອກວ່າ ຄົນຊິພົ້ນທຸກໄດ້ ຕ້ອງຮູ້ຈັກຄວາມທຸກຢູ່ຫົກແງ່ມຸມ. ກ່ຽວກັບຄວາມທຸກນະ ຕ້ອງຮຽນຮູ້ຢູ່ຫົກແງ່ມຸມ. ອັນດັບທຳອິດເພິ່ນບອກວ່າ ທຸກນີ້ເປັນສິ່ງທີ່ເຮົາຄວນຮູ້ນະ. ໜຶ່ງ ຕ້ອງຮູ້ຈັກທຸກ, ສອງ ຮູ້ຈັກເຫດຂອງຄວາມທຸກ, ສາມ ຮູ້ຈັກຄວາມຕ່າງແຫ່ງທຸກ, ສີ່ ຮູ້ຈັກວິບາກແຫ່ງທຸກ, ຫ້າ ຮູ້ຈັກຄວາມດັບແຫ່ງທຸກ ແລ້ວກໍຫົກ ຮູ້ຈັກຂໍ້ປະຕິບັດໃຫ້ເຖິງຄວາມດັບບໍ່ເຫຼືອແຫ່ງທຸກ. ອັນນີ້ ຄັນໃຜຮຽນຮູ້ຄວາມທຸກໄດ້ຫົກແງ່ມຸມນີ້ ຜູ້ນັ້ນຊິພົ້ນໄປຈາກຄວາມທຸກໄດ້ນະ. ຖ້າວ່າຢາກພົ້ນຈາກທຸກ ຢາກພົ້ນໄປຈາກຄວາມທຸກ ກໍມາຮຽນຮູ້ຄວາມທຸກຢູ່ໃນຫົກແງ່ມຸມນີ້. ອັນດັບທຳອິດເລີຍເນາະ ເຮົາຕ້ອງມາຮູ້ຈັກໜ້າຕາຂອງຄວາມທຸກກ່ອນ ເປັນເລື່ອງທຳອິດເລີຍ. ຕ້ອງຮູ້ຈັກວ່າໜ້າຕາຂອງຄວາມທຸກນີ້ເປັນແບບໃດ. ພະພຸດທະເຈົ້າເພິ່ນບອກວ່າ ເຮົາຕ້ອງຮູ້ກ່ອນເດ້ວ່າທຸກນີ້ຄືຫຍັງ ທຸກນີ້ຄືຫຍັງ. ພະພຸດທະອົງບອກວ່າ ຄວາມທຸກນີ້ເນາະ ຄວາມທຸກນີ້ເພິ່ນໄລ່ມາແບບນີ້ເດີ. ທຳອິດເຮົາມາຮູ້ຈັກຄວາມທຸກກ່ອນເນາະ ຊິເອົາມາໃຫ້ເຮົາຟັງເບິດຫົກແງ່ມຸມເລີຍ ຫົກແງ່ມຸມເລີຍວ່າ ເຮົາຈັ່ງຊິໄດ້ຮູ້ຈັກວ່າ ເຮົາຊິແກ້ຄວາມທຸກນີ້ດ້ວຍວິທີໃດແທ້ໆ. ທີ່ຈິງແລ້ວຄວາມທຸກມັນເບິດໄປ ມັນສິ້ນໄປແບບໃດ ຕາມທີ່ພະພຸດທະເຈົ້າເພິ່ນຕັດສະຮູ້ ຕາມທີ່ສາສະໜາຂອງເຮົາເພິ່ນພະຍາຍາມບອກເຮົາຢູ່ນະ. ບໍ່ວ່າໃນຍຸກໃດ ບໍ່ວ່າໃນສະໄໝໃດກໍຕາມ ເພາະວ່າໂລກຊິປ່ຽນໄປແບບໃດ ສັງຄົມຊິປ່ຽນໄປແບບໃດ ກໍເລື່ອງເດີມໆຫັ້ນແຫຼະເນາະ ກໍເລື່ອງຄວາມທຸກ ເລື່ອງເດີມໆນີ້ແຫຼະເນາະ. ຈຶ່ງວ່າຄັນເຮົາມາຮຽນຮູ້ແລ້ວເນາະ ຮຽນຮູ້ເຂົ້າໃຈນີ້ ແລ້ວກໍປະພຶດເຖິງທີ່ສຸດຂອງຄວາມທຸກແລ້ວ ກໍຊິບໍ່ເປັນຜູ້ ບໍ່ປະສົບກັບຄວາມທຸກແບບນີ້ອີກ. ມາຮູ້ຈັກຄວາມທຸກກ່ອນເນາະ. ພະພຸດທະເຈົ້າເພິ່ນບອກວ່າ ໜ້າຕາຂອງຄວາມທຸກເນາະ ວ່າເຮົາຈັ່ງຊິໄດ້ຮູ້ຈັກວ່າແຕ່ລະຄົນນີ້ເຈີກັນບໍ່ ຫຼືວ່າມີແຕ່ເຮົາຜູ້ດຽວທີ່ປະສົບຢູ່ແບບນີ້. ເຮົາມີໝູ່ທີ່ເປັນທຸກນຳຢູ່ບໍ່ ເຮົາຊິໄດ້ຮູ້ເນາະ. ພະພຸດທະອົງເພິ່ນບອກວ່າຄວາມທຸກນີ້ເດີ ເພິ່ນບອກວ່າແມ່ນຄວາມເກີດກໍເປັນທຸກ ແມ່ນຄວາມແກ່ກໍເປັນທຸກ ແມ່ນຄວາມເຈັບໄຂ້ກໍເປັນທຸກ ແມ່ນຄວາມຕາຍກໍເປັນທຸກ ແມ່ນຄວາມໂສກ ຄວາມຮ່ຳໄຫ້ລຳພັນ ຄວາມທຸກກາຍ ຄວາມທຸກໃຈ ແລະກະຄວາມຄັບແຄ້ນໃຈ ອັນນີ້ເປັນຊື່ຂອງຄວາມທຸກ. ການປະສົບກັບສິ່ງທີ່ບໍ່ເປັນທີ່ຮັກກໍເປັນທຸກ. ຄວາມພັດພາກຈາກສິ່ງເປັນທີ່ຮັກກໍເປັນທຸກ. ເວລາປາດຖະໜາສິ່ງໃດແລ້ວບໍ່ໄດ້ສິ່ງນັ້ນກໍເປັນທຸກ. ແລ້ວເວົ້າຫຍໍ້ໆເລີຍ ຄວາມທຸກທັງເບິດນີ້ ເວົ້າຫຍໍ້ໆກໍຄືກ່າວໂດຍຫຍໍ້ ຄວາມຍຶດໝັ້ນໃນຂັນທັງຫ້າ ອັນນີ້ແຫຼະຄືຕົວທຸກ. ຕົວທຸກແທ້ໆ ຖ້າເວົ້າຫຍໍ້ໆນະ ກໍຄືຄວາມທີ່ເຮົາຍັງຍຶດໝັ້ນຖືໝັ້ນໃນຂັນທັງຫ້າ ກໍຄືອັດຕະພາບຕົວຕົນນະ ວ່າຂັນທັງຫ້າ ນັບແຕ່ຮູບ ເວທະນາ ສັນຍາ ສັງຂານ ວິນຍານ ນີ້ວ່າເປັນຕົວຕົນຂອງເຮົາ. ອັນນີ້ເປັນຕົວທຸກແທ້ໆ. ອັນນີ້ເຮົາມາເຊັກເບິ່ງແຕ່ລະຂໍ້ເນາະ ແຕ່ລະຂໍ້ ມີແຕ່ເຮົາຜູ້ດຽວບໍ່ທີ່ເປັນແບບນີ້? ພະພຸດທະເຈົ້າເພິ່ນວ່າ ປຸຖຸຊົນນີ້ຊິບໍ່ຍອມພິຈາລະນາເດ້ ເຂົາຊິວ່າມີແຕ່ເຂົາຜູ້ດຽວ. ແຕ່ຄວາມທຸກທີ່ເວົ້າມາທັງເບິດນີ້ ເຮົາກໍລອງມາເບິ່ງວ່າມີແຕ່ເຮົາຜູ້ດຽວບໍ່ທີ່ເປັນແບບນີ້? ພະພຸດທະອົງບອກວ່າແມ່ນຄວາມເກີດກໍເປັນທຸກ. ກໍຕ້ອງຖາມຄືນວ່າ ມີແຕ່ເຮົາຜູ້ດຽວນີ້ບໍ່ເກີດມາ? ຈຶ່ງວ່າຄວາມທຸກກໍມີແຕ່ຂ້ານ້ອຍຜູ້ດຽວນີ້ແຫຼະທຸກຊີ້ນະ. ກໍລອງຖາມຕົວເອງຄືນວ່າ ເກີດມານີ້ ມີແຕ່ເຮົາຜູ້ດຽວນີ້ບໍ່ເກີດ? ຄັນທຸກຄົນກໍເກີດ ກໍສະແດງວ່າເປັນເພື່ອນຮ່ວມທຸກ. ເພິ່ນຈຶ່ງວ່າເປັນເພື່ອນຮ່ວມທຸກ ເກີດແກ່ເຈັບຕາຍນຳກັນ. ກໍບໍ່ແປກທີ່ເພິ່ນໃຫ້ເຂົ້າໃຈແບບນີ້ນະ. ແມ່ນຄວາມເກີດກໍເປັນທຸກ ກໍບໍ່ໄດ້ມີແຕ່ເຮົາເກີດຂຶ້ນມາໃນໂລກນີ້ນະ ມີໝູ່ທຸກນຳກັນຢູ່ນະ. ແມ່ນຄວາມເກີດກໍເປັນທຸກ ແລະແມ່ນຄວາມແກ່ກໍເປັນທຸກ. ມີແຕ່ເຮົານີ້ບໍ່ແກ່ຜູ້ດຽວ ວ່າຍາດໂຍມ ມີແຕ່ເຮົາບໍ່ແກ່ຜູ້ດຽວ. ຫຼືວ່າຄົນອື່ນກໍແກ່ຄືກັນ ບໍ່ໄດ້ມີແຕ່ເຮົາແມ່ນບໍ່ແກ່? ເກີດມາແລ້ວກໍເສື່ອມໄປ ເສື່ອມໄປ ອັນນີ້ເອີ້ນຄວາມແກ່. ບໍ່ໄດ້ມີແຕ່ເຮົາຜູ້ດຽວແມ່ນບໍ່? ເຮົາມາເຂົ້າໃຈຄວາມທຸກເນາະ. ກໍບໍ່ໄດ້ມີແຕ່ເຮົາຜູ້ດຽວທີ່ແກ່. ທີ່ແທ້ແລ້ວຜູ້ໃດເກີດມາກໍຕ້ອງແກ່. ແລະແມ່ນຄວາມແກ່ກໍເປັນທຸກ ກໍສະແດງວ່າບໍ່ໄດ້ມີແຕ່ເຮົາທຸກຜູ້ດຽວ. ແລ້ວກໍແມ່ນຄວາມເຈັບໄຂ້ກໍເປັນທຸກ ມີແຕ່ເຮົາບໍ່ເຈັບໄຂ້ຜູ້ດຽວ ປ່ວຍຜູ້ດຽວ. ລອງແນມໄປເບິ່ງທົ່ວໂລກນີ້ເນາະ ກໍບໍ່ແນມເບິ່ງຈໍ້ໆ ລອງແນມໄປເບິ່ງທົ່ວໂລກ ແຕ່ລະຄົນເກີດມາແລ້ວ ນອກຈາກແກ່ ກໍເຈັບໄຂ້ ເຈັບໄຂ້ແລ້ວກໍ ນອກຈາກເຈັບໄຂ້ແລ້ວກໍແກ່ ກໍບໍ່ໄດ້ມີແຕ່ເຮົາ. ແລະທີ່ສຸດ ແມ່ນຄວາມຕາຍກໍເປັນທຸກ ມີແຕ່ເຮົາບໍ່ຊິຕາຍ ມີແຕ່ເຮົາບໍ່ຊິຕາຍ ມີແຕ່ເຮົາບໍ່ຕາຍ. ຫຼືວ່າທີ່ແທ້ແລ້ວເນາະ ທຸກຄົນທີ່ເກີດຂຶ້ນມາກໍລ້ວນແລ້ວອວຍໜ້າໄປສູ່ຄວາມຕາຍ. ພະພຸດທະເຈົ້າເພິ່ນບອກວ່າ ເຮົາອາຍຸເພີ່ມຂຶ້ນເທົ່າໃດກໍບໍ່ຕ່າງຫຍັງກັບໂຄ ງົວເນາະ ທີ່ເຂົາກຳລັງຈູງໄປສູ່ລານປະຫານ. ງົວນັ້ນກ້າວຂາໄປເທົ່າໃດກໍຕາມ ກ້າວຂາໄປ ກ້າວຂາໄປ ກໍໃກ້ສູ່ຄວາມຕາຍ ໃກ້ສູ່ຖືກປະຫານໄປເທົ່ານັ້ນ. ກໍຄືກັນກັບເຮົານີ້ ກັບເຮົານີ້ກໍເຊັ່ນດຽວກັນ. ອາຍຸເພີ່ມຂຶ້ນເທົ່າໃດ ກໍສະແດງວ່າເຮົາຢູ່ໃກ້ລານປະຫານ ກໍຄືຄວາມຕາຍເຂົ້າໄປເທົ່ານັ້ນແຫຼະເດ້ ນະ ໃກ້ເຂົ້າໄປເລື້ອຍ. ນີ້ ອັນນີ້ແຫຼະ ແມ່ນຄວາມຕາຍກໍເປັນທຸກ ກໍບໍ່ໄດ້ມີແຕ່ເຮົາດອກເນາະ ເຮັດໃຫ້ລະໃຜເກີດຂຶ້ນມາກໍຕ້ອງ ທີ່ສຸດກໍຕ້ອງຕາຍ. ແລະຕໍ່ມາແມ່ນຄວາມໂສກ ຄວາມເສົ້າໂສກນີ້ ມີແຕ່ເຮົາບໍ່ເສົ້າໂສກ ກໍບໍ່ແມ່ນເນາະ. ພະອາຈານເຄີຍໄດ້ຍິນ ເຄີຍຖາມເນາະ ເຄີຍຖາມຍາດໂຍມກໍເສົ້າໂສກນະ ບໍ່ໄດ້ມີແຕ່ຜູ້ດຽວເສົ້າໂສກ ຫຼາຍໆຄົນກໍພາກັນເຄີຍເສົ້າເຄີຍໂສກມາທັງນັ້ນ ລອງຖາມເບິ່ງເດີ. ແມ່ນຄວາມເສົ້າໂສກກໍເປັນທຸກ ແລ້ວກໍບໍ່ໄດ້ມີແຕ່ເຮົາຜູ້ດຽວ ມີໝູ່ຢູ່ ມີໝູ່ຫຼາຍເດີ. ຄວາມທຸກນີ້ປະສົບຄູ່ຄົນເນາະ ແລ້ວກໍຄວາມເສົ້າໂສກ ຄວາມຮ່ຳໄຫ້ລຳພັນ ຮ່ຳໄຫ້ລຳພັນ ຕີເອິກຮ້ອງໄຫ້ ມີແຕ່ເຮົາບໍ່? ກໍບໍ່ໄດ້ມີແຕ່ເຮົາ ແຕ່ເປັນຕາຄິດໃດ໋. ເພິ່ນຈຶ່ງວ່າທຸກນີ້ຕ້ອງກຳນົດຮູ້ ລອງກຳນົດຮູ້ ລອງພິຈາລະນາທົບທວນ ເປັນເລື່ອງທີ່ເລິກເຊິ່ງເດ້ ສຳລັບຄວາມທຸກນີ້ນະ ເປັນສັດຈະຂໍ້ທຳອິດເລີຍທີ່ພະພຸດທະເຈົ້າວ່າໃຫ້ເຮົາພິຈາລະນາ ໃຫ້ເຮົາກຳນົດຮູ້ເພື່ອຊິສັງເວດນະ ເພື່ອຊິເກີດຄວາມສັງເວດ ເພື່ອເກີດຄວາມບໍ່ປະໝາດໃນຊີວິດນະ. ແລ້ວກໍຄວາມຮ່ຳໄຫ້ລຳພັນ ຄວາມທຸກກາຍ ຄວາມທຸກກາຍນີ້ກໍບໍ່ໄດ້ມີແຕ່ເຮົາ. ດຽວນີ້ຄັນຜູ້ໃດນັ່ງຢູ່ກໍຊິປວດຂາ ນັ່ງໄປດົນໆກໍປວດຂາ ທຸກກາຍນະ ທຸກກາຍ ຄວາມບໍ່ສະບາຍກາຍເອີ້ນວ່າທຸກ ທຸກ ໂທມະນັດ ຄວາມບໍ່ສະບາຍໃຈ ບໍ່ສະບາຍໃຈຄັບ ມີຄວາມບໍ່ສະບາຍໃຈເພາະເລື່ອງໃດເລື່ອງໜຶ່ງທີ່ມາກະທົບໃຈ ແລ້ວເກີດຄວາມບໍ່ສະບາຍໃຈ ອັນນີ້ກໍບໍ່ໄດ້ມີແຕ່ເຮົາ ບໍ່ໄດ້ມີແຕ່ເຮົາ ແມ່ນແທ້ຄວາມໂສກນະ ຄວາມໂສກຄືຄູ່ມື້ນີ້ ບາງບ່ອນບາງແຫ່ງເນາະ ເຂົາເຈົ້າແຮ່ງໂສກກວ່າເຮົາອີກເດ້ ເສົ້າໂສກ ຮ່ຳໄຫ້ລຳພັນ ເພາະຍາດພີ່ນ້ອງ ເພາະຄົນທີ່ຮັກພັດພາກ ເສົ້າໂສກ ຜິດຫວັງເນາະ ຄືຍຸກນີ້ນີ້ແຮງແຫຼະ ຄືເຮົາຕາມຂ່າວເນາະ ບາງຄົນອາດຊິໄດ້ຕາມຂ່າວ ແຕ່ພະອາຈານນີ້ບໍ່ຄ່ອຍຕາມປານໃດ ອາດຊິຕາມຂ່າວກໍຊິເຫັນເນາະ ສະຖານທີ່ນັ້ນໆຕ້ອງມີຄວາມເສົ້າໂສກ ຄວາມຮ່ຳໄຫ້ລຳພັນ ຄວາມຮ້ອງໄຫ້ແນ່ນອນ. ສະນັ້ນແລ້ວບໍ່ໜ້ອຍເດີທີ່ວ່າພາກັນເສົ້າໂສກ ແລ້ວກໍທຸກກາຍທຸກໃຈ ແລ້ວກໍຄັບແຄ້ນໃຈ ເຫຼືອໃຈ ເຮັດຫຍັງບໍ່ໄດ້ ເກີດຄວາມຄັບແຄ້ນໃຈ. ບາງເທື່ອກໍຢູ່ເໜືອກຳລັງຂອງເຮົາໃນບາງເລື່ອງ ກໍເລີຍເຮັດໃຫ້ເກີດຄວາມຄັບແຄ້ນ. ອັນນີ້ກໍບໍ່ມີແຕ່ເຮົາຜູ້ດຽວດອກນະ ບໍ່ໄດ້ມີແຕ່ເຮົາຜູ້ດຽວທີ່ເປັນແບບນີ້ກັບບາງເລື່ອງນີ້ນະ. ນີ້ ອັນນີ້ເປັນໜ້າຕາຂອງຄວາມທຸກທັງເບິດນີ້ ເພິ່ນເອີ້ນວ່າຄວາມທຸກນະ. ແລະຕໍ່ມາເພິ່ນບອກວ່າ ຄວາມປະສົບກັບສິ່ງທີ່ບໍ່ເປັນທີ່ຮັກກໍເປັນທຸກ. ເປັນລັກສະນະແບບໃດ? ກໍຄືການທີ່ເຮົາບໍ່ໄດ້ໄປຮ່ວມ ບໍ່ໄດ້ນັ່ງຮ່ວມ ບໍ່ໄດ້ຢູ່ຮ່ວມກັບຄົນທີ່ຮັກ ຫຼືສິ່ງທີ່ເຮົາຮັກ ເຮົາຈະເລີນໃຈ. ການບໍ່ໄດ້ໄປຮ່ວມກັນ ການບໍ່ໄດ້ມາຮ່ວມກັນກັບຄົນທີ່ຮັກ ຫຼືສິ່ງທີ່ເຮົາຮັກ ອັນນີ້ກໍເປັນຊື່ ແມ່ອອກເພິ່ນວ່າ ທຸກກັບໜ້າພະອາຈານເພິ່ງຕ່ອຍໜ້າ. ທຸກກາຍ ທຸກກາຍ ຢ່າໃຫ້ມັນຮອດໃຈເດີ. ນະ ອັນນີ້ການທີ່ເຮົາບໍ່ໄດ້ໄປຮ່ວມ ນັ່ງຮ່ວມນະ ມາຮ່ວມກັບຄົນທີ່ເຮົາຮັກ ອັນນີ້ກໍຊື່ວ່າປະສົບກັບສິ່ງທີ່ບໍ່ເປັນທີ່ຮັກກໍເປັນທຸກ ກໍຄືເຮົາໄປກັບຄົນທີ່ບໍ່ຫວັງດີກັບເຮົາຫັ້ນແຫຼະ. ກໍບໍ່ໄດ້ມີແຕ່ເຮົາເດ້ ຄັນເວລາໃດທີ່ເຮົາໄປກັບຄົນທີ່ບໍ່ຫວັງດີກັບເຮົາ ເຂົາກໍທຸກຄືກັນເດ້ ບໍ່ແມ່ນມີແຕ່ເຮົາທຸກເນາະ. ກັບຄົນທີ່ເຂົາບໍ່ຮັກບໍ່ມັກເຮົາເນາະ ແມ້ແຕ່ເຮົາກໍບໍ່ມັກເຂົາ ເວລາໄປນຳກັນນີ້ກໍຊິວິນໆຢູ່ເດ້ເນາະ ກໍຄືທຸກນຳກັນເບິດສອງແນ່ນອນ. ນີ້ແຫຼະ ການທີ່ປະສົບກັບສິ່ງທີ່ບໍ່ເປັນທີ່ຮັກ ອັນນີ້ກໍເປັນຊື່ຂອງຄວາມທຸກ. ແລ້ວຕໍ່ມາກໍຄື ຄວາມພັດພາກຈາກສິ່ງເປັນທີ່ຮັກກໍເປັນທຸກ. ພັດພາກຈາກຂອງຮັກ ພັດພາກຈາກຄົນທີ່ເຮົາຮັກ ກໍຄືການທີ່ເຮົາບໍ່ໄດ້ຢູ່ຮ່ວມກັບຄົນທີ່ເຮົາຮັກ ຄົນທີ່ເຮົາຮັກຈາກໄປ ອັນນີ້ກໍເປັນຊື່ຂອງຄວາມທຸກ. ເຊິ່ງທຸກມື້ນີ້ເຮົາແຮ່ງຊິເຫັນເນາະ ທຸກມື້ນີ້ກໍບໍ່ໄດ້ມີແຕ່ເຮົາແມ່ນບໍ່? ຄວາມທຸກເຫຼົ່ານີ້ນີ້ບໍ່ໄດ້ມີແຕ່ເຮົາດອກ ບໍ່ໄດ້ມີແຕ່ເຮົາ ຈັ່ງວ່າເພິ່ນໃຫ້ເຮົາ ແຕ່ປຸຖຸຊົນທັງຫຼາຍນີ້ຊິບໍ່ຄ່ອຍພິຈາລະນາ ກໍຊິຄິດວ່າມີແຕ່ຕົວເອງເປັນແບບນັ້ນ. ພະພຸດທະເຈົ້າເພິ່ນບອກວ່າບໍ່ໄດ້ມີແຕ່ເຮົາເດ້ ພະອະລິຍະເຈົ້າເພິ່ນບໍ່ທຸກຫຼາຍ ກໍເພາະເພິ່ນພິຈາລະນາໄດ້ວ່າ ຄວາມທຸກນີ້ບໍ່ໄດ້ມີແຕ່ເຮົາຜູ້ດຽວ ທີ່ແທ້ແລ້ວຜູ້ທີ່ເກີດຂຶ້ນມານີ້ກໍເຈີແບບນີ້ທັງນັ້ນ ເຈີແບບນີ້. ພັດພາກຈາກຂອງຮັກ ແມ່ນແທ້ ຍຸກນີ້ດຽວນີ້ນີ້ ເຮົາກໍຊິເຫັນໃນຂ່າວ ເປັນຂ່າວ ເປັນໂລກສັງຄົມຄູ່ມື້ນີ້ກໍຄືເຮົາຕາມຂ່າວເຫັນຂ່າວແລ້ວເນາະ ກໍຊິມີຄົນລົ້ມຄົນຕາຍ ກໍພັດພາກຈາກຂອງຮັກ ພັດພາກຈາກຄົນທີ່ເປັນທີ່ຮັກ ແມ່ນແຕ່ທຸລະກິດ ແມ່ນແຕ່ທຸກສິ່ງທຸກຢ່າງທີ່ສະແຫວງຫາມາກໍອາດຊິຫາຍແວັບໄປ ເທື່ອເລັກເທື່ອນ້ອຍເນາະ. ອັນນີ້ກໍເປັນເຫດໃຫ້ເຮົາມີຄວາມທຸກ ກໍເພາະວ່າມັນເປັນຊື່ຂອງຄວາມທຸກຄືກັນ ຄວາມພັດພາກຈາກສິ່ງເປັນທີ່ຮັກກໍເປັນທຸກ. ບັດນີ້ປາດຖະໜາສິ່ງໃດບໍ່ໄດ້ສິ່ງນັ້ນ ນີ້ກໍເປັນຊື່ຂອງຄວາມທຸກ. ກໍບໍ່ໄດ້ມີແຕ່ເຮົາຜູ້ດຽວ ບໍ່ໄດ້ມີແຕ່ເຮົາຜູ້ດຽວທີ່ວ່າປາດຖະໜາສິ່ງໃດແລ້ວບໍ່ໄດ້ສິ່ງນັ້ນເປັນທຸກ. ບໍ່ມີຜູ້ໃດສົມຫວັງທຸກເລື່ອງດອກ. ແມ່ນແທ້ເລື່ອງຫຍັງ? ພະພຸດທະອົງບອກວ່າ ແມ່ນແທ້ເລື່ອງທຳມະດາ ສັດທີ່ຍັງມີຄວາມເກີດເປັນທຳມະດາ ຂໍອ້ອນວອນວ່າເຮົາຢ່າເກີດເລີຍ ອັນນີ້ກໍບໍ່ສົມປາດຖະໜາ. ສັດທີ່ມີຄວາມແກ່ເປັນທຳມະດາ ມີຄວາມເຈັບໄຂ້ເປັນທຳມະດາ ມີຄວາມຕາຍເປັນທຳມະດາ ປາດຖະໜາວ່າຂໍເຮົາຢ່າມີຄວາມເກີດ ຄວາມແກ່ ຄວາມເຈັບໄຂ້ ແລ້ວກໍຄວາມຕາຍເປັນທຳມະດາ ອັນນີ້ເປັນສິ່ງທີ່ບໍ່ສົມຫວັງນະ. ຜູ້ທີ່ຍັງຕ້ອງເກີດກໍຕ້ອງເກີດເດ້ ຜູ້ທີ່ຍັງມີເຊື້ອຢູ່ກໍຕ້ອງເກີດ. ຊິບອກວ່າເຈົ້າຂອງຊິບໍ່ເກີດ ເປັນໄປບໍ່ໄດ້. ມັນຢູ່ທີ່ວ່າການລະເຊື້ອຂອງຄວາມເກີດ. ທຳມະດາຄົນເຮົາເນາະ ເວລາປະສົບກັບຄວາມທຸກນີ້ ກໍບໍ່ວ່າແຕ່ບໍ່ຢາກເກີດແຫຼະ ແມ່ນແຕ່ວ່າຢາກຕາຍກໍຢາກຕາຍພຸ້ນເດ້ ເວລາເຈີກັບຄວາມທຸກນະ. ແຕ່ວ່າຕາຍແລ້ວຈົບບໍ່? ບໍ່ນະ. ຄັນຍັງມີເຊື້ອຢູ່ຫັ້ນນະ ຄັນຍັງມີເຊື້ອຢູ່ ເຖິງວ່າເຮົາຊິພະຍາຍາມເວົ້າວ່າ ຂ້ອຍຊິບໍ່ເກີດເປັນຊາດສຸດທ້າຍ ນູ້ນນັ້ນນີ້ ແຕ່ຄັນເຮົາຍັງມີເຊື້ອ ຍັງມີເຫດປັດໄຈທີ່ຕ້ອງເກີດ ກໍຕ້ອງເກີດ ກໍເປັນພຽງແຕ່ປະຕິເສດໄປຊື່ໆ. ກໍແບບພະພຸດທະເຈົ້າເພິ່ນບອກວ່າຫັ້ນແຫຼະ ສັດທີ່ຍັງມີຄວາມເກີດເປັນທຳມະດາ ຕັ້ງຄວາມປາດຖະໜາວ່າ ຂໍເຮົາຢ່າເກີດເລີຍ ຂໍຄວາມເກີດຢ່າມາເຖິງເຮົາເລີຍ. ສັດນັ້ນກໍບໍ່ສົມປາດຖະໜາ. ແມ່ນຂໍ້ນີ້ກໍຊື່ວ່າປາດຖະໜາສິ່ງໃດບໍ່ໄດ້ສິ່ງນັ້ນກໍເປັນທຸກນະ. ສະນັ້ນແຫຼະ ຄັນຜູ້ໃດມຸ່ງຫວັງບໍ່ຢາກເກີດ ກໍຖ້າເບິ່ງຂໍ້ຕໍ່ໄປ ວ່າເຫດປັດໄຈຂອງຄວາມທຸກແບບນີ້ນີ້ ມັນມາຈາກໃສ ແລະຊິບໍ່ເກີດ ເພື່ອຊິບໍ່ປະສົບກັບຄວາມທຸກນີ້ ເຮັດແບບໃດນະ. ມັນມີເຫດ ມັນຢູ່ທີ່ການລະເຫດເນາະ ກ່ຽວກັບວ່າຊິບໍ່ເກີດອີກນະ. ເພິ່ນຈຶ່ງບອກວ່າຄວາມທຸກນີ້ ເຮົາເບິ່ງດີໆເດີ ໃຫ້ເຮົາກຳນົດຮູ້ເດີ ເພິ່ນຈຶ່ງບອກ. ແຕ່ຕໍ່ມາ ເວົ້າໂດຍຫຍໍ້ ເພິ່ນບອກວ່າ ໜ້າຕາຂອງຄວາມທຸກກໍຄືຄວາມທີ່ຍັງຍຶດໝັ້ນຖືໝັ້ນນັ້ນແຫຼະ. ຍຶດໝັ້ນວ່າຮ່າງກາຍນີ້ເປັນໂຕເຮົາ ເອີ້ນວ່າຮູບ, ຍຶດໝັ້ນຄວາມຮູ້ສຶກສຸກທຸກວ່າເປັນເຮົາ, ຍຶດໝັ້ນຮູບ ກໍຄືຮ່າງກາຍ, ຍຶດໝັ້ນຄວາມຮູ້ສຶກ ກໍຄືເວທະນາ, ຍຶດໝັ້ນຄວາມຈຳໄດ້ໝາຍຮູ້ ກໍຄືສັນຍາ, ຍຶດໝັ້ນສັງຂານ ຄວາມຄິດປຸງແຕ່ງ, ຍຶດໝັ້ນວິນຍານ ກໍການຮູ້ແຈ້ງ. ການທີ່ຍັງຍຶດໝັ້ນໃນຫ້າຢ່າງນີ້ ມີອຸປາທານຫ້າຢ່າງ, ເວົ້າໂດຍສະຫຼຸບກໍຄືຕົວເຮົານີ້ແຫຼະ ທີ່ເຮົາຄິດວ່າເປັນຕົວເຮົານີ້ແຫຼະ, ຮ່າງກາຍນີ້ ຊີວິດນີ້ນີ້ແຫຼະນະ ວ່າເປັນເຮົາ, ຍັງຍຶດໝັ້ນຢູ່ແບບນີ້, ຍັງພໍໃຈແບບນີ້, ນ້ອມໃຈໄປ ຍຶດໝັ້ນຢູ່ແບບນີ້. ຕົວອຸປາທານນີ້ແຫຼະເປັນຕົວທຸກ, ຕົວອຸປາທານຂັນ ໃນຂັນຫ້ານີ້ເປັນຕົວທຸກ ໂດຍຫຍໍ້. ເພາະວ່າ ຄັນມີຕົວເຮົາ ມັນກໍຊິມີຂອງເຮົາ ມີເກີດ ມີແກ່ ມີຕາຍ ທີ່ເວົ້າມາທັງເບິດຫັ້ນ. ເພິ່ນຈຶ່ງບອກວ່າຕົວທຸກແທ້ໆ ລວມລົງກໍຄືຂັນ ອຸປາທານຂັນທັງຫ້ານີ້ແຫຼະນະ. ອັນນີ້ຄືໜ້າຕາຂອງຄວາມທຸກ. ເຊິ່ງເຮົາຊິຮູ້ໄດ້ເນາະວ່າ ບໍ່ໄດ້ມີແຕ່ເຮົາດອກທີ່ເປັນແບບນີ້ເດີ ຍາດໂຍມເດີ. ຢ່າຄິດວ່າມີແຕ່ເຈົ້າຂອງເດີ. ທີ່ແທ້ແລ້ວ ເພິ່ນຈຶ່ງບອກວ່າສັດທັງຫຼາຍເນາະ ເຮົາທັງຫຼາຍນີ້ເປັນເພື່ອນມະນຸດທີ່ຮ່ວມເກີດແກ່ເຈັບຕາຍນຳກັນ. ເພາະວ່າປະສົບຄວາມທຸກບໍ່ໄດ້ຕ່າງກັນເລີຍ ຕ່າງແຕ່ໂອກາດ ຕ່າງແຕ່ວາລະນະ ຕ່າງແຕ່ໂອກາດ ຕ່າງແຕ່ວາລະ. ອັນນີ້ຄືຂໍ້ທຳອິດເນາະ ເພິ່ນບອກວ່າໃຫ້ຮູ້ຈັກຄວາມທຸກ. ຕໍ່ມາບັດນີ້ ໃຫ້ຮູ້ຈັກເຫດຂອງຄວາມທຸກນະ. ເຫດຂອງຄວາມທຸກຄືຫຍັງບັດນີ້? ທີ່ບອກວ່າເຮົາຊິບໍ່ເກີດອີກ ຫຼືຊິບໍ່ປະສົບກັບຄວາມທຸກອີກ ພົ້ນທຸກນີ້ ຕົວການຂອງທີ່ເປັນໂຕກໍ່ເຫດຄືຫຍັງ? ເຫດຂອງຄວາມທຸກ ພະພຸດທະອົງບອກວ່າໄດ້ແກ່ຕັນຫາ. ໄດ້ແກ່ຕັນຫານີ້ໄດ້ເປັນເຫດຂອງຄວາມທຸກ. ຄວາມທີ່ຍັງທະຍານຢາກ ຍັງຢາກຢູ່ ໄດ້ແກ່ກາມະຕັນຫາ, ພະວະຕັນຫາ, ວິພະວະຕັນຫາ. ຕັນຫາສາມຢ່າງນີ້ນະ. ຄົນທີ່ຍັງມີຄວາມກຳໜັດຂັດເຄືອງໃນຮູບ, ໃນສຽງ, ໃນກິ່ນ, ໃນລົດ, ໃນໂຜດຖຳພະ ກໍສະແດງວ່າຄົນຜູ້ນັ້ນຍັງມີກາມະຕັນຫາ ກໍຊິໄດ້ເກີດຢູ່ກາມະພົບ. ຄັນຄົນທີ່ຈະເລີນສະມາທິໄດ້ແລ້ວ ບໍ່ເຫັນຕາມຄວາມເປັນຈິງ ຈະເລີນຊານໄດ້ ຂັ້ນຮູບຊານ ກໍຄືປະຖົມມະຊານ, ທຸຕິຍະຊານ, ຕະຕິຍະຊານ ແລ້ວກໍຈະຕຸດຖະຊານ, ຊານໜຶ່ງ ສອງ ສາມ ສີ່ ຈະເລີນຊານໄດ້ແລ້ວ ບໍ່ເຫັນຕາມເປັນຈິງ ຍັງມີຕັນຫາຢູ່ ກໍເປັນເຫດໃຫ້ໄປເກີດໃນຮູບພົບ ໃນຮູບພົບ. ຄັນຄົນທີ່ຍັງມີຕັນຫາ ແລ້ວກໍຈະເລີນສະມາທິຂັ້ນອະຮູບ ກໍຄື ອາກາສານັນຈາຍະຕະນະ, ວິນຍານັນຈາຍະຕະນະ, ອາກິນຈັນຍາຍະຕະນະ ແລ້ວກໍເນວະສັນຍານະສັນຍາຍະຕະນະ. ອັນນີ້ເປັນອະຮູບຊານນະ. ກໍເປັນເຫດ ຖ້າບໍ່ຮູ້ເຫັນຕາມເປັນຈິງ ກໍເປັນເຫດໃຫ້ເຊື້ອຕົວນີ້ໄປເກີດໃນອະຮູບພົບ ສົ່ງຜົນໃຫ້ໄປເກີດຢູ່ອະຮູບພົບນີ້ນະ. ຄົນທີ່ຍັງມີກາມະຕັນຫານີ້ ເກີດຢູ່ກາມະພົບ ກໍຊິມີຢູ່ສອງສ່ວນເດ້. ກາມະພົບນີ້ກໍຊິມີຕັນຫາແລ້ວເຮັດບາບ ຍັງມີຕັນຫາຢູ່ເຮັດບາບ. ຄັນເຮັດບາບເພາະຕັນຫາ ເພາະກາມ ກໍຊິເປັນເຫດໃຫ້ເກີດນະລົກ ເປັນສັດເດຍລະສານ ຫຼືເປັນເປລດ ນີ້ ອະສຸລະກາຍ ເກີດຢູ່ຝ່າຍຕ່ຳ ເອີ້ນອະບາຍຍະພູມ. ແຕ່ຄັນມີຕັນຫາ ມີກາມະຕັນຫາ ແຕ່ເປັນຜູ້ທີ່ຂົນຂວາຍໃນບຸນ ມີເປັນຕົ້ນຄືທານ ຄືສິນ ເປັນຢ່າງດີ ຈະເປັນເຫດໃຫ້ເກີດຢູ່ສຸຄະຕິ ມີມະນຸດ ແລ້ວກໍເທວະດາເປັນຕົ້ນ. ແຕ່ວ່າຊ່ວງນີ້ນີ້ ໃຫ້ມັນໄດ້ໄປເກີດເປັນເທວະດາກ່ອນເດີ ໃຫ້ໄດ້ເກີດເປັນເທວະດາກ່ອນຊະຕອນນີ້ເນາະ ຄັນໄດ້ໄປເກີດນະ. ນີ້ ໂຕຕັນຫານີ້ເນາະ ທີ່ຍັງລະບໍ່ທັນຂາດນີ້ ເປັນໂຕກໍ່ເຫດໃຫ້ເກີດທຸກໃນພົບຕໍ່ໄປອີກ. ສະນັ້ນແລ້ວ ຄົນທີ່ຍັງມີຕັນຫານີ້ ບອກວ່າ ຍັງມີຕັນຫາກໍສະແດງວ່າຍັງມີເຫດ ຍັງມີຄວາມເກີດເປັນທຳມະດາເດ້. ແລ້ວປາດຖະໜາບອກວ່າ ໂອ້ ຂໍເຮົາຢ່າເກີດ ຊາດນີ້ຊາດສຸດທ້າຍຂອງເຮົາແລ້ວ ບໍ່ສົມປາດຖະໜາ ບໍ່ສົມປາດຖະໜາເດີ. ຄັນຍັງເປັນແບບນີ້ກໍຊື່ວ່າບໍ່ທັນສົມປາດຖະໜາ ເພາະວ່າຕົວການທີ່ມັນເປັນເຫດໃຫ້ໄປເກີດພົບໃໝ່ ພະພຸດທະເຈົ້າວ່າ ກໍຄືໂຕຕັນຫານີ້ເປັນໂຕກໍ່ພົບໃໝ່. ພະພຸດທະເຈົ້າຈົນ ຫຼັງຈາກຕັດສະຮູ້ແລ້ວ ຈົນມາອຸທານເປັນຄາຖາຂຶ້ນ ຕອນຢູ່ໂພທິວັນນັງ ເພິ່ນບອກວ່າສາເຫດທີ່ເຮົາຍັງທ່ອງທ່ຽວໄປໃນສັງສາລະວັດ ກໍເພາະວ່າບໍ່ທັນຮູ້ຜູ້ນາຍຊ່າງປຸກເຮືອນ ກໍຄືຕັນຫາຕົວກໍ່ພົບນີ້. ອັນນັ້ນແລ້ວ ຄັນເຮົາຍັງຮູ້ໂຕວ່າເຮົາຍັງມີຕັນຫາຢູ່ ຢ່າຟ້າວຂີ້ຄຸຍເດີ ຢ່າຟ້າວຂີ້ຄຸຍເດີ ວ່າເຈົ້າຂອງຊິສິ້ນພົບສິ້ນຊາດນັ້ນ. ຫັ້ນແຫຼະ ແຮ່ງຕ້ອງບໍ່ປະໝາດ. ແຮ່ງຄັນຍັງມີເປົ້າໝາຍຢູ່ກໍດີແລ້ວ, ມີເປົ້າໝາຍວ່າຊິເປັນຊາດສຸດທ້າຍຫັ້ນດີ. ແຕ່ວ່າຊິດີໄປກວ່ານັ້ນ ກໍຕ້ອງຈະເລີນອະລິຍະມັກເພື່ອລະຕັນຫາ ເພື່ອບັນລຸພະນິບພານເນາະ. ເພາະວ່າຊັ້ນນະ ຄວາມປາດຖະໜາ ຫຼື ຄວາມຕັ້ງໃຈ ຫຼື ຄວາມທີ່ບອກວ່າຊິເປັນຊາດສຸດທ້າຍນີ້ ບໍ່ທັນສົມຫວັງເທື່ອ. ເບິ່ງກິເລດຕົວເອງກ່ອນ. ຄືເວົ້າໃສ່ນີ້ເນາະ ບໍ່ໄດ້ຖ້າເດີ. ອັນນີ້ສອງຂໍ້ແລ້ວເນາະ. ໜຶ່ງ ເຮົາຮູ້ຈັກທຸກ ຮູ້ຈັກເຫດຂອງຄວາມທຸກ ແລ້ວຕໍ່ມາ ຮູ້ຈັກຄວາມຕ່າງແຫ່ງທຸກ. ຮູ້ຈັກຄວາມຕ່າງແຫ່ງທຸກ. ທຸກນີ້ ທີ່ຈິງແລ້ວແຕ່ລະຄົນກໍມີຄວາມທຸກທັງເບິດ ແຕ່ວ່າຕ່າງຢູ່ເດ້. ຕ່າງຢູ່ໃສບາດນີ້ເນາະ? ແມ່ນແຕ່ໂຕເຮົາເອງກໍເຊັ່ນດຽວກັນ ປະສົບກັບຄວາມທຸກຢູ່ຕະຫຼອດ. ແຕ່ບາງເທື່ອຄວາມທຸກບາງຢ່າງມັນກໍຕ່າງກັນກັບຄວາມທຸກອີກບາງຢ່າງ. ມັນຕ່າງຢູ່ໃສ? ພະພຸດທະອົງບອກວ່າ ທຸກບາງຢ່າງ ທຸກຫຼາຍກໍມີ ທຸກໜ້ອຍກໍມີ ທຸກທີ່ຄາຍຊ້າກໍມີ ທຸກທີ່ຄາຍໄວກໍມີ. ອັນນີ້ຄືຄວາມຕ່າງຂອງຄວາມທຸກ. ທຸກບາງຢ່າງກໍເປັນທຸກຫຼາຍໜັກ, ບາງຢ່າງກໍທຸກໜ້ອຍດຽວ. ຄືກັນກັບບາງເທື່ອເຮົານັ່ງແລ້ວເຮົາປວດຂາ, ເຮົາກໍລຸກໄປຍ່າງ, ຄວາມທຸກນັ້ນກໍດັບໄປຂະນະນັ້ນ. ທຸກໜ້ອຍກໍມີ ທຸກຫຼາຍກໍມີ, ທຸກທີ່ຄາຍຊ້າກໍມີ. ບາງເທື່ອນີ້ກໍເປັນທິດ ສອງອາທິດ ສາມອາທິດ, ຄວາມທຸກບາງອັນນະ. ອັນນີ້ຄືມັນຄາຍຊ້າ, ບາງຢ່າງກໍຄາຍໄວ, ກໍຄືມັນເຊົາ, ຄວາມທຸກບາງຢ່າງກໍທຸເລົາໄວ. ອັນນີ້ຄືຄວາມຕ່າງຂອງຄວາມທຸກ ເປັນສິ່ງໜຶ່ງທີ່ເຮົາຕ້ອງຮຽນຮູ້ເດ້. ໃຫ້ຮູ້ເດີວ່າຄວາມທຸກກໍມີຄວາມແຕກຕ່າງກັນຢູ່ເນາະ. ທຸກຫຼາຍ ທຸກໜ້ອຍ ທຸກຄາຍຊ້າ ທຸກຄາຍໄວ. ອັນນີ້ຄືຄວາມຕ່າງຂອງຄວາມທຸກສາມຂໍ້ແລ້ວ. ເຮົາຮູ້ຈັກໜ້າຕາຂອງທຸກແລ້ວ, ຮູ້ຈັກເຫດຂອງຄວາມທຸກແລ້ວ, ຮູ້ຈັກຄວາມຕ່າງ. ບາດນີ້ມາເບິ່ງຜົນ, ບາດນີ້ມາເຊັກເບິ່ງວ່າທຸກນີ້ມີຜົນຄືຫຍັງ. ບາດນີ້ມາເຊັກກ່ຽວກັບຜົນຂອງຄວາມທຸກ. ພະພຸດທະອົງບອກວ່າ ວິບາກແຫ່ງທຸກ, ວິບາກນີ້ແປວ່າຜົນ, ຜົນແຫ່ງຄວາມທຸກຄືຫຍັງ? ເວລາປະສົບກັບຄວາມທຸກແລ້ວມີຜົນຄືຫຍັງ? ພະພຸດທະອົງບອກວ່າ ບຸກຄົນບາງຄົນໃນໂລກນີ້ເນາະ ເວລາຖືກທຸກໃດກະທົບແລ້ວ ມີຈິດອັນທຸກໃດກຸ້ມລຸມແລ້ວ ຍ່ອມເສົ້າໂສກ ຮ່ຳໄຫ້ລຳພັນ ທຸກກາຍທຸກໃຈ ຄັບແຄ້ນໃຈ ເຖິງຄວາມຫຼົງໄຫຼ, ເຖິງຄວາມຫຼົງໄຫຼກໍຄືຂາດສະຕິ. ກໍຫຼືວ່າບາງຄົນ ພະອົງວ່າ ມີຈິດອັນທຸກໃດ ມີຄວາມທຸກໃດກະທົບແລ້ວ ມີຈິດອັນທຸກໃດກຸ້ມລຸມແລ້ວ ກໍຊິໄປສະແຫວງຫາເຫດປົດເປື້ອງທຸກໃນພາຍນອກ ວ່າຜູ້ໃດນໍຊິຮູ້ທາງໜຶ່ງຫຼືສອງທາງ ເພື່ອແກ້ທຸກນີ້ໄດ້. ສະນັ້ນເພິ່ນກໍໄດ້ມາສະຫຼຸບວ່າຄວາມທຸກນີ້ມີຄວາມຫຼົງໄຫຼເປັນຜົນ ຢ່າງທີໜຶ່ງ ແລ້ວກໍມີການສະແຫວງຫາເຫດປົດເປື້ອງທຸກໃນພາຍນອກນີ້ເປັນຜົນ ເປັນຢ່າງທີສອງ. ອັນນີ້ຄືວິບາກແຫ່ງທຸກ. ມີຄວາມຫຼົງໄຫຼເປັນຜົນ ກໍຄືບາງຄົນມີຄວາມທຸກນີ້ ເຮົາຊິສັງເກດເຫັນຈົນກາຍວ່າເປັນບ້າ ຂາດສະຕິເລີຍ ຊີວິດລົ້ມລະລາຍນີ້ ກາຍເປັນຄົນບໍ່ມີຈຸດຢືນເລີຍບາງຄົນ. ອັນນີ້ມີຄວາມຫຼົງໄຫຼເປັນຜົນ. ທຸກຢູ່ຫັ້ນແຫຼະ ທຸກຢູ່ຜູ້ດຽວບາງເທື່ອນະ. ອັນນີ້ຄືຜົນຂອງຄວາມທຸກເດ້ນີ້. ອັນນີ້ຜົນຂອງຄວາມທຸກ ຈົນເປັນເຫດໃຫ້ຂາດສະຕິໄປ. ແລ້ວຕໍ່ມາ ບາງຄົນຮູ້ໂຕວ່າມີຄວາມທຸກແລ້ວ ກໍໄປສະແຫວງຫາເຫດປົດເປື້ອງທຸກຈາກພາຍນອກ ວ່າຜູ້ໃດນໍຊິຊ່ວຍເຮົາໄດ້ ໃຫ້ເຮົາພົ້ນຈາກທຸກນີ້ໄດ້ ວ່າໃຜຊິບອກທາງໜຶ່ງຫຼືສອງທາງ ເພື່ອແກ້ທຸກຊ່ວຍເຮົາ. ບາງຄົນກໍໄດ້ກັນລະຍານະມິດ, ບາງຄົນກໍໄດ້ປາປະມິດ ຕອນໄປສະແຫວງຫານີ້. ບາງຄົນໄດ້ປາປະມິດ ມີຄວາມທຸກແລ້ວໄດ້ປາປະມິດ ກໍຄືມິດບໍ່ດີ ກໍຊິຊວນໄປຕິດເຫຼົ້າ ໄປເມົາສຸລາ ໄປເຮັດແນວບໍ່ດີ ແລ້ວກໍກາຍເປັນຄົນທີ່ຈົມຢູ່ກັບຄວາມທຸກນັ້ນຕະຫຼອດໄປເລີຍ. ທຸກອັນໜຶ່ງແລ້ວກໍມາບວກອີກ ໂຕນີ້ແຮ່ງໜັກກວ່າເກົ່າບາງເທື່ອໃນຊີວິດບາງຄົນ. ແຕ່ບາງຄົນໄດ້ກັນລະຍານະມິດ ເວລາມີຄວາມທຸກກະທົບ ໄດ້ສະແຫວງຫາເຫດປົດເປື້ອງທຸກໃນພາຍນອກ ໄດ້ກັນລະຍານະມິດ ໄດ້ມິດດີ ໄດ້ຄູອາຈານດີ ບອກສອນທຳມະ ເປັນຕົ້ນຄືສະໄໝກ່ອນເຂົາກໍໄປເຈີພະພຸດທະເຈົ້າ ແບບນາງປະຕາຈາລາ ເຊົາໄປ ໄປເຈີພະພຸດທະເຈົ້າ ກໍໄດ້ກັນລະຍານະມິດ ໄດ້ມິດດີ ເພິ່ນກໍຊິບອກທາງໃຫ້ຫຼຸດພົ້ນຈາກທຸກໄດ້. ກໍເປັນຕາຂອບໃຈຄວາມທຸກຢູ່ເດ້ເນາະ. ພະພຸດທະເຈົ້າເພິ່ນບອກວ່າ ທຸກນີ້ ຄວາມທຸກນີ້ເປັນເຫດໃຫ້ຄົນມີສັດທາ ບາງບ່ອນ ບາງແຫ່ງ ບາງພະສູດ ທຸກນີ້ເປັນທີ່ຕັ້ງຂອງສັດທາ ເຮັດໃຫ້ເຮົາມີສັດທາ. ສັດທານີ້ເປັນເຫດໃຫ້ ເປັນທີ່ຕັ້ງ ເປັນທີ່ອາໄສຂອງປາໂມດ. ຄັນໃຜມີສັດທາດີນີ້ ລ່າເລີງງ່າຍ ເກີດປາໂມດ. ປາໂມດກໍຄືຄວາມລ່າເລີງ ເປັນທີ່ຕັ້ງຂອງປີຕິ ເປັນທີ່ອາໄສຂອງປີຕິ ເກີດປີຕິ. ປີຕິເປັນທີ່ອາໄສຂອງປັດສັດທິ. ປັດສັດທິແປວ່າຄວາມສະຫງົບລະງັບຂອງກາຍຂອງຈິດ. ເມື່ອມີປັດສັດທິ ຄວາມສະຫງົບລະງັບ ກໍເປັນເຫດໃຫ້ເກີດສຸກ ເປັນທີ່ອາໄສຂອງຄວາມສຸກ. ຜູ້ທີ່ມີຈິດເປັນສຸກ ກໍໃຈກໍຕັ້ງໝັ້ນເປັນສະມາທິ. ສະມາທິນີ້ເປັນທີ່ອາໄສຂອງຍະຖາພູຕະຍານະທັດສະນະ ກໍຄືເຮັດໃຫ້ຮູ້ເຫັນຕາມຄວາມເປັນຈິງ ມີປັນຍາເຫັນຕາມຄວາມເປັນຈິງ. ຍະຖາພູຕະຍານະທັດສະນະນີ້ເປັນທີ່ອາໄສຂອງນິບພິທາ ກໍຄືເບື່ອໜ່າຍ. ນີ້ເດ້ ຄຳວ່າເບື່ອໜ່າຍຕົວນີ້ນີ້ ມາມີທີ່ຕັ້ງ ກໍຄືຍະຖາພູຕະຍານະທັດສະນະ. ແລະ ຍະຖາພູຕະຍານະທັດສະນະ ເປັນທີ່ອາໄສຂອງນິບພິທາ, ນິບພິທາເປັນທີ່ອາໄສຂອງວິລາຄະ ຄວາມຄາຍກຳໜັດ, ວິລາຄະເປັນທີ່ອາໄສຂອງວິມຸດ ເປັນຕົ້ນ ຄວາມຫຼຸດພົ້ນ. ອັນນີ້ທັງເບິດນີ້ ທັງເບິດນີ້ມາຈາກທຸກ ມາຈາກທຸກ, ທຸກເຮັດໃຫ້ມີສັດທາ, ທຸກເຮັດໃຫ້ເຮົາໄປສະແຫວງຫາເຫດປົດເປື້ອງ. ຄັນໃຜຮູ້ໂຕວ່າເປັນທຸກແລ້ວ ສະແຫວງຫາເຫດປົດເປື້ອງເດີ ຢ່າໄປຫຼົງລືມສະຕິ, ຢ່າໄປເສົ້າໂສກຢູ່ຫັ້ນ, ຢ່າຢູ່ຜູ້ດຽວ. ຟັງທຳ, ສຶກສາພະທຳດີກ່ອນ, ເຮັດໃຫ້ເຮົາມີສັດທາ. ຄັນເຮົາມີສັດທາແລ້ວ ເຮົາຈັ່ງຊິເກີດປາໂມດ, ເກີດປີຕິ, ເກີດປັດສັດທິ, ເກີດສຸກ, ເກີດສະມາທິ. ຫ້າຢ່າງນີ້ເປັນທຳທີ່ເປັນເຫດໃກ້ສະມາທິ. ໃຜວ່າໄປປະຕິບັດທຳ, ໄປພາວະນາ, ຊື່ວ່າປະຕິບັດທຳ, ກໍຄືໃຈຕ້ອງເກີດປາໂມດ, ເກີດປີຕິ, ເກີດປັດສັດທິ, ເກີດສຸກ, ເກີດສະມາທິ. ຫ້າຢ່າງນີ້ເອີ້ນວ່າທຳມະສະມາທິ. ຜູ້ໃດຊິຮູ້ຈັກວ່າເຈົ້າຂອງຊິໄດ້ສະມາທິ ຕ້ອງເຮັດໃຈໃຫ້ເກີດປາໂມດໃນອາລົມຂອງກຳມະຖານ, ກໍຄືເຮົາຕ້ອງເລືອກສິ່ງທີ່ເຮົາສັດທາ. ຢ່າເລືອກອາລົມທີ່ເຮົາສັດທາ, ເຫຼື້ອມໃສ, ກຳມະຖານຕົວໃດກໍໄດ້, ພຸດທານຸສະຕິ, ທຳມານຸສະຕິ, ສັງຂານຸສະຕິ, ເລືອກມາຈະເລີນ. ມັນຈັ່ງຊິເກີດປາໂມດໄດ໋, ບໍ່ແມ່ນການໄປພາວະນາ ໄປນັ່ງຫຼັບຕາເຫງົານອນ. ເຮົາຊິຢູ່ອິລິຍາບົດໃດກໍຕາມ, ໃຈເຮົານ້ອມໄປໃນກຳມະຖານໃດແລ້ວ ເກີດປາໂມດ, ເກີດປີຕິ, ເກີດປັດສັດທິ, ເກີດສຸກ, ເກີດສະມາທິ ນີ້ເປັນເຫດໃກ້ ຊິລະເຄື່ອງເສົ້າໝອງຂອງໃຈ ກໍຄືນິວອນໄດ້. ບາງແລງນີ້ເທດກ່ອນແລ້ວໃດ໋ ຈຶ່ງມາລົມທຳມະຕໍ່, ເທດໃຫ້ໂຍມຟັງວ່າ ໃຈທີ່ເສົ້າໝອງຊິຜ່ອງໃສໄດ້ດ້ວຍຄວາມພຽນເດີ. ໃຈຂອງເຮົາທີ່ມັນເສົ້າໝອງ ມັນຜ່ອງໃສໄດ້ດ້ວຍຄວາມພຽນ. ພະພຸດທະເຈົ້າເວົ້າກັບນາງວິສາຂາ. ພຽນແບບໃດລະ? ເພິ່ນກໍແນະນຳນາງວິສາຂາໃຫ້ຈະເລີນພຸດທານຸສະຕິ, ທຳມານຸສະຕິ, ສັງຂານຸສະຕິ, ສີລານຸສະຕິ ແລ້ວກໍເທວະຕານຸສະຕິ. ນີ້ໃຈທີ່ເສົ້າໝອງຊິຜ່ອງໃສໄດ້ດ້ວຍຄວາມພຽນ. ອັນນີ້ແນະນຳພະໂສດາບັນເດ້ ນະ, ແນະນຳພະໂສດາບັນ. ນີ້ຈຶ່ງວ່າປະຕິບັດທຳເນາະ, ປະຕິບັດທຳ ນອກຈາກມຸ່ງໃນກຳມະຖານແລ້ວ, ເຮົາຕ້ອງເຮັດຕົວເອງໃຫ້ມີຄວາມປາໂມດເບີກບານໃນກຳມະຖານນັ້ນນຳໃດ໋, ໃຫ້ມາເປັນທຳເຄື່ອງປະກອບ, ເຄື່ອງປຸງແຕ່ງໃຈ. ຈັ່ງຊິເຮັດໃຫ້ເຮົາມີວິຫາລະທຳ, ຈັ່ງຊິຢູ່ກັບກຳມະຖານນັ້ນໄດ້, ຈັ່ງຊິເກີດຊານເນາະ, ຈຶ່ງເກີດຊານ ເກີດສະມາທິໄດ້. ເມື່ອຈິດໃຈເປັນສະມາທິແລ້ວ ຈຶ່ງຊິເຫັນຕາມຄວາມເປັນຈິງໄດ້. ບໍ່ແມ່ນຊິແບບເບື່ອ ເບື່ອກໍຄືຂຸ່ນເຄືອງໃຈ. ສ່ວນໃຫຍ່ຄຳວ່າເບື່ອໝູ່ເຮົາ ຂອງເຮົາສ່ວນຫຼາຍ ກໍຄືປະຕິຄະ ບໍ່ແມ່ນນິບພິທາ ກໍຄືບໍ່ພໍໃຈ ບໍ່ຢາກເຫັນໜ້າ ແລ້ວກໍບອກວ່າເບື່ອ. ຄຳວ່າເບື່ອໃນທີ່ນີ້ໝາຍເຖິງປະຕິຄະ ກໍຄືຂຸ່ນເຄືອງໃຈ ເປັນໂຕໜຶ່ງຂອງນິວອນ. ບໍ່ແມ່ນ ບໍ່ໄດ້ເກີດຈາກປັນຍາ, ເກີດຈາກຄວາມບໍ່ພໍໃຈ, ເກີດຈາກສິ່ງນັ້ນບໍ່ເປັນໄປຕາມເງື່ອນໄຂ. ຄັນເປັນໄປຕາມເງື່ອນໄຂກໍບໍ່ເບື່ອ, ກໍບໍ່ເບື່ອ ແມ່ນບໍ່? ເນາະ. ອັນນີ້ສະແຫວງຫາເຫດປົດເປື້ອງທຸກໃນພາຍນອກເດີ. ອັນນີ້ຄືຜົນຂອງຄວາມທຸກ. ຂອບໃຈແດ່ເດີ ຜູ້ໃດມີຄວາມທຸກ, ຂອບໃຈຄວາມທຸກແດ່. ໂອ້ຍ ຂ້ານ້ອຍມີສັດທາຄູ່ມື້ນີ້ ກໍຍ້ອນຂ້ານ້ອຍຮູ້ສຶກວ່າເຮົາມີຄວາມທຸກນະ, ມີຄວາມທຸກ. ບໍ່ວ່າເຫດຜົນຂອງຄວາມທຸກໂຕໃດກໍຕາມ, ກໍລວມແລ້ວລົງໃນຄວາມທຸກຂອງສັດຈະຂອງຄວາມທຸກນັ້ນແຫຼະ. ແມ່ນແຕ່ພະພຸດທະເຈົ້າຊິອອກບວດ ຂະໜາດວ່າເປັນໂພທິສັດທີ່ສັ່ງສົມບາລະມີມາຊິເຕັມຮອບແລ້ວ, ກໍຍັງມີນິມິດໃຫ້ເຫັນກ່ອນຈຶ່ງຢາກອອກບວດ. ເປັນຕົ້ນກໍຄືເຫັນຄົນແກ່, ເຫັນຄົນເຈັບ, ເຫັນຄົນຕາຍ, ເຫັນນັກບວດ ເປັນນິມິດໃຫ້ເຫັນແລ້ວ ໃຈຈຶ່ງນ້ອມ, ບຸນຕົວເກົ່າຈຶ່ງສົ່ງຜົນ ນ້ອມໃຈໄປເພື່ອຊິເຮັດໃຫ້ບາລະມີນັ້ນເຕັມເປັນພະພຸດທະເຈົ້າ, ວ່າເຮົາມີເປົ້າໝາຍເປັນພະພຸດທະເຈົ້ານະ. ຈຶ່ງຄ່ອຍສາມາດນຳທຳມະນັ້ນມາແບ່ງປັນກັບໝູ່ເຮົາ, ແບ່ງປັນກັບສາວົກທັງຫຼາຍ ແລະ ບັນລຸທຳຕາມພະອົງ. ໝູ່ເຮົາກໍເຊັ່ນດຽວກັນເນາະ, ຕ້ອງກັບມາເບິ່ງຄວາມທຸກໃນຊີວິດ ວ່າມີຄວາມທຸກຈັກໂຕຢູ່ໃນຫັ້ນ. ບາງເທື່ອເພິ່ນເວົ້າໃຫ້ຟັງຢູ່ ແຕ່ເຮົາບໍ່ກຳນົດຮູ້ນີ້ ເຮົາກໍບໍ່ສັງເວດຊີວິດໄດ້. ບາງເທື່ອນີ້ກໍຈົມປັກຊ້ຳເນາະ, ມີທຸກແລ້ວກໍຈົມປັກຢູ່ກັບຄວາມທຸກຊ້ຳ, ບໍ່ສະແຫວງຫາເຫດປົດເປື້ອງ. ໃຫ້ມັນເປັນຜົນລັກສະນະນີ້ເດີ ນະ, ເປັນຜົນລັກສະນະນີ້. ເຮົາຮູ້ແລ້ວເນາະ, ໜ້າຕາຂອງຄວາມທຸກ, ເຫດຂອງທຸກ, ຄວາມຕ່າງ ແລະກະວິບາກ. ຕໍ່ມາຂໍ້ທີຫ້າ ຄວາມລັບບໍ່ເຫຼືອ, ຄວາມລັບບໍ່ເຫຼືອແຫ່ງທຸກ. ຄວາມລັບບໍ່ເຫຼືອແຫ່ງທຸກ ກໍຄືຄວາມດັບບໍ່ເຫຼືອແຫ່ງຕັນຫາ. ຕັນຫາດັບບໍ່ມີເຫຼືອ ທຸກຈຶ່ງດັບ ນະ. ເພາະຫຍັງ? ເພາະຕັນຫານີ້ເປັນໂຕກໍ່ເຊື້ອ ເປັນໂຕປຸກເຮືອນ. ແບບພະພຸດທະເຈົ້າເພິ່ນບອກວ່າ ໂຕຕັນຫານີ້ແຫຼະສ້າງພົບ, ຕັນຫານີ້ແຫຼະເປັນນາຍຊ່າງປຸກເຮືອນໃຫ້ເຮົາ. ປຸກເຮືອນ ທ່ອງທ່ຽວໃນສັງສາລະວັດມາປານນີ້ ກໍມີນາຍຊ່າງຄອຍປຸກເຮືອນນະ. ນີ້ ຈຶ່ງບອກວ່າ ຕັນຫາດັບບໍ່ເຫຼືອ ຈຶ່ງເປັນທຸກຈຶ່ງດັບທັງໝົດ. ບາດນີ້ຕັນຫາຊິດັບບໍ່ເຫຼືອຢູ່ໃສລະບາດນີ້? ຕັນຫັກຂະຍາ ກໍຄືຄວາມສິ້ນຂອງຕັນຫານີ້, ຕັນຫາສິ້ນຢູ່ໃສ? ຕັນຫາບໍ່ເຖິງຢູ່ໃສບາດນີ້? ອັນນີ້ຄືຄຳຖາມ. ຕັນຫານີ້ສິ້ນຢູ່ໃສບາດນີ້? ຊ່ວຍກັນຄິດ. ບາງຄົນກໍຊິມີຄຳຕອບແລ້ວ, ຟັງທຳມາຫຼາຍກໍຊິຮູ້ເນາະ. ເຄີຍເວົ້າໃຫ້ຟັງ, ເຄີຍເທດໃຫ້ຟັງຢູ່. ສຳລັບອາຈານກຸມາວັດກໍເຄີຍເທດໃຫ້ຟັງ. ຕັນຫາດັບບໍ່ເຫຼືອຢູ່ ກໍຄືຕັນຫານີ້ບໍ່ໄປເຖິງພະນິບພານ, ກໍຄືການບັນລຸພະນິບພານເນາະ. ຜູ້ໃດທີ່ບັນລຸພະນິບພານ, ຜູ້ນັ້ນຈຶ່ງຊິສາມາດດັບຕັນຫາໄດ້ທັງໝົດ. ສະແດງວ່າຜູ້ໃດຊິບໍ່ເກີດອີກ, ສະແດງວ່າຜູ້ນັ້ນບັນລຸພະນິບພານແລ້ວ, ຮູ້ຈັກພະນິບພານແລ້ວ. ສ່ຳເຮົາບອກວ່າຂັນຫ້າບໍ່ທ່ຽງ, ເປັນທຸກ, ເປັນອະນັດຕານີ້, ສ່ຳນີ້ເຮົາພຽງເຫັນໂທດຂອງຂັນ. ຄັນເຮົາເຫັນແບບນີ້, ສັງເວດໃນແບບນີ້, ເຮົາຕ້ອງເຮັດຕົວເອງໃຫ້ໄປບັນລຸພະນິບພານ. ເພາະວ່າພະນິບພານເປັນທຳທີ່ບໍ່ມີຄວາມເກີດ, ຄວາມແກ່, ຄວາມຕາຍ. ເປັນທຳທີ່ເປັນທີ່ສິ້ນໄປແຫ່ງຕັນຫາ, ເປັນທຳທີ່ເປັນທີ່ຄາຍສະຫຼັດຄືນເຊິ່ງອຸປາທິທັງປວງ, ເປັນທຳທີ່ສະຫງົບປານີດ, ເປັນຄວາມດັບ, ເປັນຄວາມເຢັນນະ, ເປັນອະສັງຄະຕະທຳ, ເປັນທຳທີ່ບໍ່ມີອີ່ຫຍັງໄປປຸງແຕ່ງໄດ້. ຕັນຫາຈຶ່ງບໍ່ໄປຮອດ, ຕັນຫາຈຶ່ງບໍ່ໄປຮອດພະນິບພານ. ບັນລຸພະນິບພານແລ້ວຈຶ່ງສິ້ນຕັນຫາ. ນີ້ກໍຄືພະອະລະຫັນ, ພະອະລະຫັນເນາະ, ແລ້ວບາດທີນີ້ຊິບັນລຸພະນິບພານເຮັດຈັ່ງໃດບາດນີ້? ບັນລຸພະນິບພານກໍຄືພົ້ນທຸກເຮັດຈັ່ງໃດ? ພະພຸດທະອົງບອກວ່າ ຂໍ້ປະຕິບັດໃຫ້ເຖິງຄວາມດັບບໍ່ເຫຼືອແຫ່ງຄວາມທຸກ ໄດ້ແກ່ອະລິຍະມັກມີອົງແປດ. ອະລິຍະມັກມີອົງແປດ ອົງປະກອບແປດປະການນີ້ ເປັນຂໍ້ປະຕິບັດ ຫຼື ເປັນຫົນທາງໃຫ້ເຖິງເຊິ່ງຄວາມດັບບໍ່ເຫຼືອແຫ່ງທຸກ. ຢາກພົ້ນທຸກ ຕ້ອງປະກອບຢູ່ດ້ວຍອະລິຍະມັກມີອົງແປດ. ພະໂສດາບັນ, ພະສະກະທາຄາ, ພະອະນາຄາ ປະກອບຢູ່ດ້ວຍອະລິຍະມັກມີອົງແປດ. ພະອະລະຫັນ, ອະລະຫັນຕະຜົນນີ້ປະກອບຢູ່ດ້ວຍອົງ 10. ແປດປະການມີຫຍັງແດ່? ໜຶ່ງກໍຄືສຳມາທິດຖິ ຄວາມເຫັນຊອບ ຫຼື ຄວາມເຫັນຖືກຕ້ອງ. ສອງ ສຳມາສັງກັບປະ ຄວາມດຳລິ ຫຼື ຄວາມຄິດທີ່ຖືກຕ້ອງ. ສາມ ສຳມາວາຈາ ການເວົ້າຈາຖືກຕ້ອງ. ສີ່ ສຳມາກຳມັນຕະ ການທຳການງານຖືກຕ້ອງ. ຫ້າ ສຳມາອາຊີວະ ການລ້ຽງຊີວິດຖືກຕ້ອງ. ຫົກ ສຳມາວາຍາມະ ຄວາມພຽນຖືກຕ້ອງ. ເຈັດ ສຳມາສະຕິ ຄວາມລະນຶກຖືກຕ້ອງ. ແປດ ສຳມາສະມາທິ ຄວາມຕັ້ງໃຈໝັ້ນຖືກຕ້ອງ. ແຕ່ລະຂໍ້ເພິ່ນກໍມີການລົງລາຍລະອຽດໄວ້ວ່າ ສຳມາທິດຖິເຫັນຫຍັງ? ສຳມາທິດຖິນີ້ເຫັນຫຍັງ? ເຫັນທຸກ, ຮູ້ເຫດ, ຮູ້ຄວາມດັບ, ຮູ້ຂໍ້ປະຕິບັດ, ຈຶ່ງຊື່ວ່າເປັນສຳມາທິດຖິທີ່ເປັນອົງຂອງມັກນະ. ແລະ ສຳມາສັງກັບປະ ເມື່ອຮູ້ຈັກທຸກແລ້ວ ຄິດຈັ່ງໃດບາດນີ້? ຄິດຫຼີກອອກ, ຫຼີກອອກຈາກຄວາມທຸກ ກໍໄດ້ແກ່ຫຼີກອອກຈາກກາມເປັນຕົ້ນ, ເພາະກາມນີ້ເປັນຊື່ຂອງຄວາມທຸກ. ຄົນຍັງຕິດກາມກໍຊື່ວ່າຍັງຕິດກັບທຸກນະ, ຕິດກັບທຸກ, ຕິດທຸກຢູ່, ກ້ຳກືນຝືນທົນຢູ່ກັບທຸກ ຈັ່ງຊີ້ນະ. ແມ່ນແທ້ບໍ່ສົມຫວັງເນາະ. ກາມະຄຸນນີ້ໃຫ້ເທິງຄຸນ ໃຫ້ເທິງໂທດ. ຄຸນກໍເຮັດໃຫ້ເຮົາເກີດສຸກໂສມະນັດ. ຄັນບໍ່ມີຄຸນເລີຍກໍບໍ່ຕິດ, ກໍມີໂທດຄືກັນ. ໂທດກໍຄືບໍ່ທ່ຽງ, ກາມນີ້ບໍ່ທ່ຽງ, ບໍ່ແນ່ນອນ, ເອົາແນ່ເອົານອນກັບກາມບໍ່ໄດ້ເດີ. ສະນັ້ນແຫຼະ ຄັນປ່ຽນແປງໃຫ້ເຂົ້າໃຈໂລດ, ສຶກສາທຳມະມາປານນີ້ໃຫ້ເຂົ້າໃຈໂລດວ່າ ເອົ້າ ພະພຸດທະເຈົ້າພໍ່ເຮົາບອກໄວ້ແລ້ວເດ້ ວ່າກາມບໍ່ທ່ຽງ, ມັນປ່ຽນໄປກໍບໍ່ແປກ. ເຫັນບໍ່ ໂລກວັດຖຸກາມກໍເໝືອນໂລກແຫ່ງວັດຖຸກາມ, ເຮົາຊິເຫັນວ່າປ່ຽນໄວ, ທຸກຢ່າງປ່ຽນໄວ, ຍົວະໃຫ້ເຮົາດີໃຈບາງເທື່ອ, ຜົນສຸດທ້າຍກໍເຮັດໃຫ້ເສຍໃຈ. ນີ້ແຫຼະຄິດອອກ. ຄົນຕິດກາມນີ້ເນາະ ທຸກເພາະ ຄົນຍັງຕິດກາມນີ້ ຄັນບໍ່ມີກໍທຸກເພາະບໍ່ມີ, ຄັນມີກໍທຸກເພາະມີ. ແມ່ນຢູ່ບໍ່? ຄົນຍັງຕິດຂ້ອງໃນກາມ ມີເຍື່ອໃຍໃນກາມະຄຸນນີ້ແຫຼະ, ບໍ່ມີກໍທຸກເພາະບໍ່ມີ, ໂຫຍຫາ ຢາກໄດ້ຄືເພິ່ນ ຢາກເປັນຄືເພິ່ນ. ບັດມີກໍທຸກເພາະມີ, ມີການຮັກສາຄຸ້ມຄອງ ອາໄລອາວອນ ເປັນຕົ້ນ. ບໍ່ຢາກພັດພາກ, ຢາກໃຫ້ຄົງທົນຖາວອນ, ເຊິ່ງມັນເປັນໄປບໍ່ໄດ້ ເພາະມັນບໍ່ທ່ຽງນະ. ແມ່ນຊິນອນກອດໄວ້ກໍເສື່ອມຢູ່ດີ, ແມ່ນຊິນອນກອດໄວ້ບໍ່ໃຫ້ໄປໃສເລີຍກໍເສື່ອມຢູ່ດີ. ນີ້ ອັນນີ້ຄືຂໍ້ທີສອງ ຄິດຫຼີກອອກ, ຄິດຫຼີກອອກ ແລ້ວກໍເຮັດວາຈາໃຫ້ຖືກຕ້ອງ. ສຳມາວາຈາກໍມີສີ່ຂໍ້ເນາະ, ອັນນີ້ບໍ່ລົງລາຍລະອຽດປານໃດ. ແລະ ທັງເບິດຫັ້ນເນາະ ແປດຂໍ້ນີ້ສະຫຼຸບກໍຄືສິນ ສະມາທິ ແລ້ວກໍປັນຍາ. ເປັນຫຍັງເພິ່ນຈຶ່ງໃຫ້ເຮົາຮັກສາສິນ? ເພິ່ນຈຶ່ງບອກວ່າ ສີເລນະສຸຄະຕິງຍັນຕິ, ສີເລນະໂພຄະສຳປະທາ, ສີເລນະນິບພຸຕິງຍັນຕິ. ຖ້າຜູ້ໃດມີສິນເດີ ເພິ່ນວ່າ ເປັນເຫດໃຫ້ໄປເກີດສຸຄະຕິ. ຢ່າງໜ້ອຍສິນນີ້ ຄັນເຮົາຍັງບໍ່ໄດ້ອາໄສຈົນບັນລຸພະນິບພານ ກໍເປັນເຫດໃຫ້ເຮົາໄປເກີດສຸຄະຕິ. ນີ້ຄືຄວາມປອດໄພຈາກສິນເດ້ນີ້. ບໍ່ຮູ້ວ່າຍາດໂຍມຊິເຊື່ອບໍ່? ສາເຫດທີ່ເຮົາມາເກີດໃນຍຸກນີ້ນີ້ ເປັນວິບາກຂອງຄວາມທຸສິນຂອງເຮົາບາງຢ່າງເດ້. ເຮົາຈຶ່ງໄດ້ມາເກີດໃນຍຸກເຈີແບບນີ້ ເປັນວິບາກກຳຂອງເຮົາບາງຢ່າງ. ບໍ່ຮູ້ວ່າຊິເຊື່ອບໍ່, ບໍ່ເຊື່ອກໍບໍ່ເປັນຫຍັງເດີ, ບໍ່ບັງຄັບ. ແຕ່ສຳລັບພະອາຈານນີ້ເຊື່ອ ເປັນວິບາກກຳຂອງເຮົາບາງຢ່າງ. ເປັນຫຍັງເຮົາຄືບໍ່ໄປເກີດໃນຍຸກຂອງພະເຈົ້າຈັກກະພັດ? ເຮົາຄືບໍ່ເກີດພໍ້ພະພຸດທະເຈົ້າ? ກໍສະແດງວ່າບຸນບາງຢ່າງຂອງເຮົາບໍ່ພໍ ບໍ່ຫຼາຍພໍ. ຍຸກຂອງພະເຈົ້າຈັກກະພັດປົກຄອງນີ້ ໂອ້ຍ ຄົນມີສິນມີທຳ ບໍ່ເກີດສົງຄາມ ບໍ່ເກີດມີໂຈນຜູ້ຮ້າຍ. ອັນນີ້ແຫຼະເນາະ ເຮັດໃຫ້ເຮົາໄດ້ຮູ້ເດີ ໃນສິນນີ້ເນາະ ເປັນເຫດໃຫ້ສຸຄະຕິປາກົດ ຢ່າງໜ້ອຍໆ. ແລ້ວກໍ ສີເລນະໂພຄະສຳປະທາ ໂພຄະຊັບຂອງເຮົາຊິບໍ່ເສື່ອມເລີຍ ຖ້າມີສິນ. ເປັນຕົ້ນກໍຄື ຄັນເຮົາຮັກສາສິນດີໃນຊາດນີ້ ຊາດຕໍ່ໄປນີ້ ເຮົາມີໂພຄະຊັບເກີດຂຶ້ນເພາະການໃຫ້ທານຂອງເຮົາ. ໂພຄະຊັບນັ້ນກໍຊິບໍ່ຖືກໂຈນລັກໄປໄດ້, ໄຟກໍບໍ່ໄໝ້, ນ້ຳກໍບໍ່ຖ້ວມ, ຊິບໍ່ຖືກຍາດພີ່ນ້ອງທີ່ບໍ່ເປັນທີ່ຮັກນີ້ຍາດໄປໄດ້. ເປັນຜົນຂອງສິນເດ້. ເພິ່ນຈຶ່ງບອກວ່າສິນນີ້ຮັກສາໂພຄະຊັບໃຫ້ໝັ້ນຄົງໄດ້. ຄັນເຮົາຍັງເກີດຢູ່ນະ, ຄັນເຮົາຍັງບໍ່ທັນບັນລຸເປັນພະອະລະຫັນ, ສິນເປັນເຄື່ອງຄ້ຳປະກັນ. ແລະ ຍິ່ງຂຶ້ນໄປກວ່ານັ້ນ ສີເລນະນິບພຸຕິງຍັນຕິ, ສິນນີ້ເປັນປັດໄຈ ເປັນຂໍ້ປະຕິບັດທີ່ເຮັດໃຫ້ບັນລຸພະນິບພານໄດ້, ເຂົ້າເຖິງພະນິບພານໄດ້. ເພາະເພິ່ນບອກວ່າ ຄົນມີສິນດີນີ້ກໍຊິມີຄວາມບໍ່ເດືອດຮ້ອນໃຈເປັນຜົນເປັນອານິສົງ. ຄັນມີຄວາມບໍ່ເດືອດຮ້ອນໃຈ ກໍມີຄວາມລ່າເລີງໃຈ, ເມື່ອລ່າເລີງໃຈກໍເກີດປີຕິ ເກີດປັດສັດທິ ເກີດສຸກ ເກີດສະມາທິໄດ້ ນັ້ນວ່າ ເຫັນບໍ່? ສະນັ້ນນະ ໃຜທີ່ບອກວ່າພົ້ນທຸກແລ້ວ ຊາດສຸດທ້າຍແລ້ວ ບັນລຸພະນິບພານແລ້ວ ກໍຕ້ອງມາເບິ່ງສິນແດ່ເດີ. ພະອະລິຍະເຈົ້າໃນສະໄໝພຸດທະການ ມີພະພຸດທະເຈົ້າເປັນຕົ້ນ ມີສິນເຊັ່ນໃດ ແມ່ນເຮົາກໍມີສິນເຊັ່ນນັ້ນບໍ່? ເພິ່ນສັນລະເສີນສິນແບບໃດ ເຮົາສັນລະເສີນສິນແບບນັ້ນບໍ່? ອັນນີ້ຄືວິທີເຊັກຄວາມເປັນອະລິຍະຂອງເຈົ້າຂອງເດ້. ຄັນໃຜບອກວ່າຊາດສຸດທ້າຍແລ້ວ ບໍ່ໄດ້ເວົ້າໃສ່ໃຜເດີ. ເພິ່ນມີສິນແບບໃດ ເຮົາມີສິນແບບນັ້ນບໍ່? ເພິ່ນມີສະມາທິແບບໃດ ເຮົາມີສະມາທິແບບນັ້ນບໍ່? ເພິ່ນມີປັນຍາແບບໃດ ເຮົາມີປັນຍາແບບນັ້ນບໍ່? ເພິ່ນບັນລຸທຳໃດ ເຮົາບັນລຸທຳນັ້ນບໍ່? ອັນນີ້ວິທີຖາມຕົວເອງ. ພະອະລະຫັນທັງຫຼາຍນີ້ປະກອບທີ່ເພິ່ນ ຜູ້ບໍ່ເກີດກໍຄືພະອະລະຫັນ, ຜູ້ທີ່ເບິດປັດໄຈ ເບິດເຊື້ອແຫ່ງການເກີດແລ້ວກໍຄືພະອະລະຫັນ ເພາະບັນລຸພະນິບພານແລ້ວເນາະ. ເພາະເພິ່ນປະກອບຢູ່ດ້ວຍສິນ ສະມາທິ ປັນຍາ ຂັ້ນອະເສຂະ. ຄັນຜູ້ໃດທີ່ບອກວ່າຊາດສຸດທ້າຍ ກໍສະແດງວ່າມີສິນ ສະມາທິ ປັນຍາ ຂັ້ນອະເສຂະແລ້ວ, ແລ້ວກໍມີວິມຸດຂັ້ນອະເສຂະ, ມີວິມຸດຕິຍານະທັດສະນະຂັ້ນອະເສຂະ, ກໍຄືບໍ່ຕ້ອງສຶກສາແລ້ວ. ຂັ້ນນອກນີ້ຍັງຕ້ອງສຶກສາ, ແມ່ນແທ້ປຸຖຸຊົນເຮົາເນາະ, ຄັນຫຼົງທາງກໍໄປໄກ, ໄປໄກກວ່າເກົ່າ. ສະນັ້ນລະ ສຶກສາທຳມະນີ້ໃຫ້ມີສຳມາທິດຖິເດີ. ອັນນີ້ຟັງທຳນີ້ເພິ່ນບອກໄວ້ເດ້ວ່າ ເຮົາຟັງທຳບໍ່ແມ່ນຟັງເອົາຄວາມພໍໃຈເດ້, ຟັງເອົາເຂົ້າໃຈ. ແຍກກັນເດີ, ບາງເທື່ອຟັງແລ້ວພໍໃຈກັບຟັງແລ້ວເຂົ້າໃຈຕ່າງກັນຢູ່ເດ້. ແຕ່ບາງເທື່ອຄວາມພໍໃຈກັບຄວາມເຂົ້າໃຈມັນກໍມານຳກັນນະ. ແຕ່ສຳຄັນຟັງແລ້ວໃຫ້ເຂົ້າໃຈ, ໃຫ້ທິດຖຸສຸກັງ ກໍຄືໃຫ້ເຮົາມີຄວາມເຫັນໃຫ້ຕົງກັບທຳມະກ່ອນ. ກ່ອນອື່ນໝົດ, ຄັນຄວາມເຫັນບໍ່ທັນຕົງກັບທຳມະນີ້, ເຮົາຊິໄປປະຕິບັດແບບນັ້ນນີ້ເປັນໄປບໍ່ໄດ້. ຄັນທິດຖິບໍ່ທັນຕົງກັບຄຳສອນພະພຸດທະເຈົ້ານີ້, ການຊິປະຕິບັດ, ການຊິດຳເນີນຕາມໃຫ້ຖືກ 100% ນີ້ເປັນໄປບໍ່ໄດ້. ຄັນບໍ່ຖືກຕາມທີ່ພະອົງສະແດງໄວ້ 100% ມັນກໍບໍ່ເປັນເຫດໃຫ້ຫຼຸດພົ້ນເປັນພະອະລະຫັນ. ຄັນເຮົາຍັງຜິດໆຖືກໆ ກໍສະແດງວ່າເຮົາກໍບາດບຸນບາດບາບ, ບາດບຸນບາດບາບ, ບາບນະ. ເພາະວ່າຫຍັງ? ເພາະສິນ ສະມາທິ ປັນຍາ ເປັນທີ່ປະກອບຢູ່ກັບຜູ້ໃດ ເປັນຂໍ້ປະຕິບັດໃຫ້ເຖິງຄວາມດັບບໍ່ເຫຼືອຂອງຄວາມທຸກ ກໍຄືບັນລຸພະນິບພານ. ສາມຢ່າງນີ້ຂາດກັນບໍ່ໄດ້, ໄປນຳກັນເນາະ. ອັນນີ້ແຫຼະເນາະ, ມື້ນີ້ເຮົາມາຮຽນຮູ້ກ່ຽວກັບຄວາມທຸກ, ໜ້າຕາຂອງຄວາມທຸກ ໃຫ້ຮູ້ຈັກນະ, ເພື່ອໃຫ້ເຮົາຮູ້ຈັກ. ພະອົງບອກສະຫຼຸບໄວ້ໃນບ່ອນນີ້, ເພິ່ນບອກວ່າ ຄັນໃຜກໍຕາມມາຮູ້ຈັກຄວາມທຸກ, ຮູ້ຈັກເຫດຂອງຄວາມທຸກ, ຮູ້ຈັກຄວາມຕ່າງແຫ່ງທຸກ, ຮູ້ຈັກວິບາກແຫ່ງທຸກ, ຮູ້ຈັກຄວາມດັບບໍ່ເຫຼືອແຫ່ງທຸກ, ຮູ້ຈັກຂໍ້ປະຕິບັດໃຫ້ເຖິງຄວາມດັບບໍ່ເຫຼືອແຫ່ງທຸກ ວ່າເປັນຢ່າງນີ້ຢ່າງນີ້, ຜູ້ນັ້ນຫັ້ນ ພະອົງບອກວ່າ ຊື່ວ່າ ຮູ້ຈັກພົມມະຈັນ ຮູ້ຈັກພົມມະຈັນກໍຄືໂຕສາສະໜາຂອງພະອົງ ຮູ້ຈັກພົມມະຈັນ ຮູ້ຈັກປັນຍາເຄື່ອງເຈາະແທງກິເລດ ແລະ ເຂົາຊິເປັນຜູ້ທີ່ເຖິງຄວາມສິ້ນທຸກໄດ້. ນີ້ເດ້ ລອງເຊັກເບິ່ງເນາະ ຄວາມຮູ້ໃນຄວາມທຸກ ຫົກມຸມຕົວນີ້ເນາະ ຫົກມຸມ. ບາງແຫ່ງເພິ່ນເວົ້າໄວ້ແຕ່ສີ່ເນາະ ກໍຄືອະລິຍະສັດສີ່ ແຕ່ມຸມນີ້ເພິ່ນເວົ້າໄວ້ຫົກມຸມໄດ້. ຄ່ອນຂ້າງຊິຈະແຈ້ງກວ່າເກົ່າ. ພະພຸດທະເຈົ້າຂອງເຮົານີ້ເກັ່ງໃດໃນການບັນຍັດທຳມະ. ຈັ່ງວ່າຢ່າໄປຟັງອັນນັ້ນຜູ້ອື່ນເຖາະ ຟັງເພິ່ນນີ້ສຸດຍອດແລ້ວ ໃນການສະແດງທຳນີ້ ປາດ ເລິກເຊິ່ງ ຟັງແລ້ວເຫັນພາບໄດ້ດີເນາະ. ສຳຄັນຢູ່ທີ່ວ່າເວລາເຮົາຫັ້ນແຫຼະ ສຶກສາແລ້ວເຮົາເຂົ້າໃຈຕາມເພິ່ນສ່ຳໃດ. ເລັ່ງຜົນບໍ່ໄດ້ເດີ ເລັ່ງຜົນບໍ່ໄດ້ ແຕ່ເຮົາເລັ່ງເຫດໃຫ້ ເລັ່ງເຫດໄດ້ ຫຼື ປະຕິບັດໃຫ້ເຫດປັດໄຈມັນສະໝ່ຳສະເໝີ ເຮົາເຮັດໄດ້. ແຕ່ວ່າຜົນຊິບັນລຸຜົນນີ້ນະ ມັນຢູ່ທີ່ວ່າເຮົາປະຕິບັດສະໝ່ຳສະເໝີ ແບບເຮົາປູກເຂົ້າຫັ້ນແຫຼະ ເຮົາໃຈຮ້ອນບໍ່ໄດ້. ຄວາມພຽນກໍເຊັ່ນດຽວກັນນະ ຄວາມພຽນມັນຕ້ອງເກີດຈາກ ມັນພຽນໄປແລ້ວຕ້ອງພະຍາຍາມໃຫ້ເກີດປາໂມດ ເກີດປີຕິ ເກີດປັດສະທິ ເກີດສຸກເດ້ ຈຶ່ງຊິໝັ້ນຄົງແໜ້ວແນ່ໃນຂໍ້ປະຕິບັດ ໃນປະຕິປະທາ. ຄວາມພົ້ນທຸກແທ້ໆ ມັນບໍ່ໄດ້ຕັ້ງຢູ່ໃນຄວາມພົ້ນທຸກແທ້ໆ ປັນຍາກໍຄືປັນຍາຄວາມພົ້ນທຸກແທ້ໆ ບໍ່ໄດ້ຕັ້ງຢູ່ໃນຄວາມທຸກໃດ ຕັ້ງຢູ່ໃນຄວາມທີ່ຈິດຕັ້ງໝັ້ນ ກໍຄືຄວາມສຸກເດ້ ສະມາທິເນາະ ຕັ້ງຢູ່ໃນສະມາທິ ຕັ້ງຢູ່ໃນສຸກ ຕັ້ງຢູ່ໃນປັດສະທິ. ອັນນີ້ຄືຫົກແງ່ມຸມເນາະ ມື້ນີ້ມາຮຽນຮູ້ກ່ຽວກັບຄວາມທຸກນຳກັນ ກໍຊິ ຄືຊິສົມຄວນແກ່ເວລາແລ້ວເນາະ. ມີຜູ້ມາຄອມເມັນວ່າ ແມ່ນຄວາມອາຈານ ໜ້າຂະນ້ອຍດີໆ ເຜິ້ງຕ່ອຍ ໄຂ່ບັກໃຫຍ່. ໂອ້ ມີຜູ້ຖືກເຜິ້ງຕ່ອຍ ອອກສຸມິດຕາເນາະ ຖືກເຜິ້ງຕ່ອຍໜ້າຫວາ. ມື້ນີ້ກໍຄືຊິປະມານນີ້ລະເນາະ ກໍອະນຸໂມທະນາເນາະ ກັບຍາດໂຍມທີ່ເຂົ້າມາຮັບຟັງຮັບຊົມນຳກັນນະ. ມີໂອກາດກໍຊິເອົາທຳມະມາແບ່ງປັນ ມາແຊກັນນະເລື້ອຍໆ. ອັນນີ້ເປັນເທື່ອທຳອິດທີ່ມາໄລຟ໌ສົດແບບນີ້ເນາະ ກໍຂໍອະນຸໂມທະນາບຸນເນາະ ເນື່ອງໃນວັນສິນວັນພະເດີ. ກໍຂໍອະນຸໂມທະນາບຸນນຳເຮົາທຸກທ່ານທຸກຄົນເນາະ ທີ່ມີໂອກາດມາຮັບຊົມ ແລ້ວກະຟັງທຳມະຮ່ວມກັນ. ກໍຂໍໃຫ້ບຸນກຸສົນທີ່ເຮົາສັ່ງສົມອົບຮົມຂຶ້ນໃນເທື່ອນີ້ ຈົ່ງເປັນປັດໄຈໃຫ້ເຮົາສາມາດກຳນົດຮູ້ຄວາມທຸກໄດ້ ລະເຫດຂອງຄວາມທຸກໄດ້ ກະທຳໃຫ້ພະນິບພານໃຫ້ແຈ້ງໄດ້ ຈະເລີນເຂົ້າປະຕິບັດໃຫ້ເຖິງພະນິບພານໃຫ້ຈົນໄດ້ໃນທີ່ສຸດ ແລະ ນຳຕົນໃຫ້ພົ້ນຈາກຄວາມທຸກ ບັນລຸມັກຜົນນິບພານດ້ວຍກັນທຸກທ່ານທຸກຄົນເທີ້ນ.